ສົງໄສຊິໄດ້ເອົາອອກໄປທາງອັນບ້ານອາເບີຍພຸ້ນແຫຼະພີ່ນ້ອງເອີຍ ຈະໄປຝາກໄວ້ພຸ້ນກ່ອນເນາະ. ຄືເຫັນເອົາຕຽງເອົາຫຍັງຂຶ້ນລົດພີ່ນ້ອງເອີຍເນາະ ກໍຊິມາເບິ່ງກ່ອນ. ໂອ້ ນີ້ຊ່ອຍກັນເຮັດຢູ່. ເປັນຈັ່ງໃດນີ້ ມາແຕ່ເອົາໄມ້ລະບໍ່? ໂດຍ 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 ໄກເຕີບບໍ່ໄປເອົານີ້? 3 ຫຼັກ 4 ຫຼັກນີ້ແຫຼະ ປະມານນີ້ແຫຼະ. ໂອ້ ເອົາກໍງາມເນາະ ໄມ້ເນາະ ກໍເອົາມາໄດ້ງາມຢູ່ເນາະ. ສະບາຍດີເດີ ເອົາ ສະບາຍດີ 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 ເອົາເບິ່ງ ສະບາຍດີ ສະບາຍດີ ຫາກໍມາເນາະ. ໂດຍ ໂດຍ ໄປຕັດຢູ່ດົງ ໄປຕັດຢູ່ດົງ. ໂດຍ ໂດຍ ທາງກໍຍາກ ຍາກ ແມ່ນຢູ່ ຫາໄມ້ອີກເພື່ອຊິໄດ້ເນາະ. ໂອ້ ບັດນີ້ກໍຊິໃຫ້ຂອບຄຸນ ຂອບຄຸນ ຂອບບຸນຂອບຄຸນທັງສອງຫັ້ນແຫຼະ ຂອບບຸນຂອບຄຸນທັງແມ່ແກ້ວເພິ່ນເດີ ເພິ່ນສະເໜີມາຊິເຮັດນ້ຳບາດານໃຫ້. ເອົາ ຂອບຄຸນເດີແມ່ແກ້ວທີ່ຊິເຮັດນ້ຳບາດານໃຫ້. ໂດຍ ຂໍໃຫ້ຢູ່ດີມີແຮງ. ໂດຍ ຢ່າເຈັບຢ່າປ່ວຍ. ໂດຍ ຂໍໃຫ້ ໃຫ້ລວຍໆຕໍ່ໄປ ຂໍໃຫ້ລວຍໆ ຮັ່ງໆ ຫາຫຍັງກໍໃຫ້ໄດ້ ຢ່າເຈັບຢ່າໄຂ້ ໃຫ້ສຸຂະພາບແຂງແຮງເດີ ແຂງແຮງ ສາທຸ. ໂດຍ. ອ້າວ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກະສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ບ່າວຫຼ້າກໍໄດ້ມາອັບເດດສະຖານະການເນາະ ຢູ່ທາງບ້ານອ້າຍແກ້ວເພິ່ນພີ່ນ້ອງເອີຍ ແລ້ວກໍທາງເອື້ອຍວັນເພິ່ນເນາະ. ກະເພິ່ນໄປຕັດໄມ້ພີ່ນ້ອງເອີຍ ມື້ນີ້ກະເຫັນວ່າມາແຫຼະພີ່ນ້ອງເອີຍ ກະສົງໄສຊິໄດ້ເອົາອອກໄປທາງອັນບ້ານອາເບີຍພຸ້ນແຫຼະພີ່ນ້ອງເອີຍ ຈະໄປຝາກໄວ້ພຸ້ນກ່ອນເນາະ. ຄືເຫັນເອົາຕຽງເອົາຫຍັງຂຶ້ນລົດພີ່ນ້ອງເອີຍເນາະ ກະຊິມາເບິ່ງກ່ອນ. ໂອ້ ນີ້ຊ່ອຍກັນເຮັດຢູ່. ເປັນຈັ່ງໃດນີ້ ມາແຕ່ເອົາໄມ້ລະບໍ່? ໂດຍ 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 ໄກເຕີບບໍ່ໄປເອົານີ້? 3 ຫຼັກ 4 ຫຼັກນີ້ແຫຼະ ປະມານນີ້ແຫຼະ. ໂອ້ ເອົາກໍງາມເນາະ ໄມ້ເນາະ ກໍເອົາມາໄດ້ງາມຢູ່ເນາະ. ສະບາຍດີເດີ ເອົາ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ໄປທາງໃດລະເຈົ້າຂອງ? ມາພີ້ ມາພີ້. ໂອ້ ພີ່ນ້ອງເອີຍ ທາງນັ້ນກໍຄົນມັນຫຼາຍ ເດັກນ້ອຍຫຼາຍພີ່ນ້ອງເອີຍ ບໍ່ໄດ້ໃສ່ເສື້ອໃສ່ແພເນາະ. ເຂົ້າມາພີ້. ເອົາເບິ່ງ ສະບາຍດີ ສະບາຍດີ. ຫາກໍມາເນາະ. ໂດຍ ໂດຍ ໄປຕັດຢູ່ດົງ ໄປຕັດຢູ່ດົງ. ໂດຍ ໂດຍ ທາງກໍຍາກ ຍາກ ແມ່ນຢູ່ ຫາໄມ້ອີກເພື່ອຊິໄດ້ເນາະ. ໂດຍ ເຮົາບໍ່ໄດ້ຊື້ ເຮົາບໍ່ໄດ້ຊື້ດອກເນາະ. ໂດຍ ມັນກໍຍັງພໍມີໄມ້ຢູ່ເດ້ພີ່ນ້ອງເອີຍ ທາງປ່າທາງດົງເພິ່ນນີ້ເນາະ. ໂດຍ ມັນຊິພາກັນລາກອອກໄປນອກເລີຍບໍ່? ໂດຍ ໂອ້ ໂດຍ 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 ພີ່ນ້ອງເອີຍເນາະ ກະໄດ້ໄມ້ເປັນກະຕ໊ອບເລີຍເນາະ. ໂດຍ ດຽວກະເອົາອອກໄປຫັ້ນແຫຼະ ຖ້າເກີດວ່າດິນອັນນັ້ນເນາະ. ໂດຍ ຖ້າເກີດວ່າອັນດິນເພິ່ນຖົມແລ້ວ ຫຼືວ່າຊື້ແລ້ວ ກະຊິໄດ້ປຸກກະຕ໊ອບຂຶ້ນໄປເລີຍເນາະ. ປຸກກະຕ໊ອບລໍຖ້າເຮືອນພີ່ນ້ອງເອີຍເນາະ. ກະໃນສ່ວນຂອງໄມ້ກະຊິເປັນແບບຊີ້ລະເນາະພີ່ນ້ອງເນາະ. ກະໃຫຍ່ຢູ່ພໍສົມຄວນເນາະ ເຮັດຊິແໜ້ນໆແຫຼະເນາະ. ພໍນອນໄດ້ເນາະ. ໃນເມື່ອເຮົາໄດ້ທີ່ດິນແລ້ວ ເຮົາກໍມີກະຕ໊ອບຂຶ້ນໄປຢູ່. ຫາກະມານີ້ບໍ່ ຫຼືແນວໃດ? ໂດຍ ເພິ່ງມາ ໄປແຕ່ເຊົ້າໆພຸ້ນ ແຕ່ເຊົ້າ. ໂອ້ ທາງລົດກໍຍາກ ທາງລົດກໍຍາກ. ໂດຍ ພີ່ນ້ອງເອີຍ ເພື່ອຊິຫາຕັດໄມ້ອີກ ຊິໄດ້ອີກ ເພື່ອຊິຫາຕັດໄມ້ອີກພີ່ນ້ອງເອີຍ. ໄປກັນສອງຄົນນີ້ເນາະ. ໂດຍ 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 ກໍຊິໄດ້ອອກໄປຂ້າງນອກແລ້ວບາດນີ້ເພິ່ນວ່າ. ໂດຍ ເນາະ ກໍອອກໄປສົ່ງທາງອັນເຮືອນບ່າວເບີຍ ໄປຝາກເຮືອນບ່າວເບີຍກ່ອນເນາະ. ໂດຍ ແມ່ນແຫຼະ ເອົາຕຽງໄປນຳພີ່ນ້ອງເອີຍ. ຄັກແລ້ວ ນັ່ງຫຼິ້ນນັ່ງເຢັນເນາະ. ຄັກແລ້ວບັດນີ້ເນາະ ຊິໄດ້ດິນໄດ້ຫຍັງນະເນາະ. ໂດຍ ແຕ່ມື້ນີ້ທັງອັນບ່າວພອນ ແລະກະທັງທີມງານເຮົາກໍບໍ່ທັນໄດ້ຊື້ດິນເດີ. ໂດຍ ກະມັນເປັນມື້ທີ່ບໍ່ຄ່ອຍງາມປານໃດເນາະ. ໂດຍ ໂດຍ ພີ່ນ້ອງເອີຍ ຊື້ທີ່ຊື້ທາງກະມັນບໍ່ເຊື່ອຖື ກະເປັນຕາເຊື່ອພີ່ນ້ອງເອີຍເນາະ. ເນາະ ກະເອົາມື້ເລີກງາມຍາມດີຫັ້ນແຫຼະເນາະ. ໂດຍ ຈັກຊິວ່າຈັ່ງໃດ. ພີ່ນ້ອງ ເບິ່ງໄປບາດນີ້ ໄມ້ເພິ່ນກໍຫຼາຍ ພີ່ນ້ອງເອີຍ ຫຼາຍເຕີບ. ນີ້ ສັງກະສີນີ້ກໍ ໂອ້ຍ ໄດ້ຫຼາຍໂຕຕົວນີ້ເນາະ ກໍໜ້າຈະເປັນ ສັງກະສີນີ້ເພິ່ນບອກວ່າຈັກແຜ່ນ? ເຂົາວ່າ 18. ຫຶ? 18 ແຜ່ນ. ເຮົາກໍຊິເອົາສ່ວນນີ້ເນາະ ພີ່ນ້ອງເອີຍ ມຸງກະຕ໊ອບໃຫ້ເພິ່ນຖ້າເດີ. ໂດຍ ແລ້ວກະອີກໃນສ່ວນຂອງອັນເງິນທາງອັນແມ່ອັນດອກແກ້ວ ພີ່ນ້ອງເອີຍ ເຫຼືອຊື້ຜ້າຫົ່ມແພປົກ ຊື້ນັ້ນນີ້ກໍຊິໄດ້ຊື້ເປັນຜ້າແຖບເນາະ. ໂດຍ ເນາະ ໃຫ້ເຈົ້າເນາະ ຊື້ເປັນຜ້າແຖບເຮັດຢູ່ຊົ່ວຄາວໄປກ່ອນເນາະ. ໂດຍ ກະໃນສ່ວນນັ້ນ ແປ້ນອັນນັ້ນຂໍເພິ່ນໄປນຳໄດ້ບໍ່? ແປ້ນໂຕທີ່ວ່າປູອັນນັ້ນ ເລັກໆນ້ອຍໆ ເອົາໄປ ເອົາ ເພາະວ່າເຮົາຊິເຮັດສູງຂຶ້ນໜ້ອຍໜຶ່ງເນາະ ສູງຂຶ້ນປະມານພຽງເອິກພຸ້ນແຫຼະ ກະຕ໊ອບກໍໄດ້ແມ່ນບໍ່ແຫຼະ ຄືພຽງແອວພຽງຫຍັງຫັ້ນນາ ຈະໄດ້ມີແປ້ນໃສ່ນຳເດີ. ຫາເກັບໄປນຳແດ່ ໂຕໃດທີ່ມັນອັນນັ້ນກະ ພໍຂໍເພິ່ນໄດ້ກໍຂໍນຳແດ່ເດີ ແປ້ນທີ່ວ່າເພິ່ນຖິ້ມແລ້ວຫຍັງຫັ້ນນາ ເອົາໄປປູພື້ນເນາະ ພໍໄດ້ນອນກ່ອນ. ຍັງໄອຢູ່ເນາະ? ໂດຍ. ຍັງໄອຢູ່ພີ່ນ້ອງເອີຍ. ເປັນຈັ່ງໃດລູກເຕົ້າ ຫາຍເບິດແລ້ວ? ຫາຍ ເຫຼືອແຕ່ຂີ້ມູກໄຫຼ. ເອົ້າ ເຫຼືອແຕ່ຂີ້ມູກບາດນີ້ ກັບໄປກັບມາຢູ່ພີ່ນ້ອງເອີຍເນາະ. ຖ້າເສັດນີ້ແລ້ວກໍຊິອອກໄປເລີຍບໍ່? ໂດຍ. ອອກໄປນີ້ກະ ຖ້າເຮັດອັນນັ້ນແລ້ວ ເຮັດດິນເຮັດຫຍັງແລ້ວກໍພໍດີອອກໄປເລີຍ ອີກຈັກສອງສາມມື້ພຸ້ນແຫຼະເນາະ ແນວໃດເນາະ ເຜື່ອເຂົາຊິຖົມທີ່ ເຂົາບໍ່ທັນຖົມກະ ຖ້າຢາກອອກກໍອອກໄປກ່ອນກໍໄດ້ເດີ. ເນາະ ພີ່ນ້ອງເອີຍ ກໍມີຂ່າວດີນຳແດ່ ມື້ນີ້ມາແຈ້ງໃຫ້ຟັງເດີ. ໂດຍ. ກະຖ້າໄດ້ດິນແລ້ວກໍຈະຕ້ອງມີນ້ຳມີໃນແມ່ນບໍ່? ບັດນີ້ເຮົາ ອັນນ້ຳບາດານນີ້ ເຮົາຊິເຮັດຈັ່ງໃດຕໍ່ໄປ? ຊິໃຊ້ນຳໃຜກ່ອນ ຖ້າອອກໄປຫັ້ນນະ? ໃຊ້ນຳອັນນັ້ນ ນ້ອງອາເບີຍກໍໄດ້. ໃຊ້ນຳນ້ອງອາເບີຍບໍ່? ໂດຍ. ຢາກໄດ້ຢູ່ບໍ່ນ້ຳບາດານ? ຢາກໄດ້. ຢາກໄດ້ເນາະ. ໂດຍ. ຢາກໄດ້ຢູ່ເພິ່ນວ່າ ພີ່ນ້ອງເອີຍເນາະ. ກະນັ້ນແຫຼະ ກະເປັນຂ່າວດີຫັ້ນແຫຼະ ຄືເລື່ອງຂອງນ້ຳບາດານຫັ້ນແຫຼະເດີ. ໂດຍ. ກະທາງແມ່ເບົາຫຼ້າເນາະ ພີ່ນ້ອງເອີຍ ທາງແມ່ແກ້ວເພິ່ນກະສະເໜີມາວ່າຊິເຮັດນ້ຳບາດານໃຫ້ເຈົ້າເດີ. ໂດຍ. ເອົາ ຂອບບຸນຂອບຄຸນທາງແມ່ແກ້ວເພິ່ນເດີ. ໂດຍ. ຂອບບຸນຂອບຄຸນທາງແມ່ແກ້ວເພິ່ນເນາະ. ເອົາ ຮ້ອງເມຍເຈົ້າມາດູລະ ເມຍເດ້ ໃຊ່ເມຍເຈົ້າ? ຮະ? ຮ້ອງເມຍເຈົ້າມານຳ ມາຂອບຄຸນນຳກັນນີ້. ພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນຜູ້ໃຫຍ່ເພິ່ນເດີ. ເນາະ ທາງເບົາຫຼ້າກໍບໍ່ແມ່ນເງິນເບົາຫຼ້າເນາະພີ່ນ້ອງ ເບົາຫຼ້າກໍເປັນສະພານບຸນໃຫ້ທາງເພິ່ນເນາະ. ກໍມີຂ່າວດີມາແຈ້ງໃຫ້ຊຸມເຈົ້າຊາບທັງສອງຜົວເມຍແຫຼະເນາະ. ກໍຫຼັງຈາກທີ່ວ່າໄດ້ດິນແລ້ວ ກໍຊິໄດ້ນ້ຳບາດານ ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ພໍ່ແມ່ເຮົາເຄີຍມີໃຫ້ແບບຊີ້ບໍ່? ບໍ່ມີ. ບໍ່ມີ. ເຄີຍ ຖາມ ອະນຸຍາດຖາມໜ້ອຍໜຶ່ງເນາະ. ໂດຍ. ອັນ ເຮົາເກີດມານີ້ ເຮົາເຄີຍເຫັນໜ້າພໍ່ແມ່ຢູ່ບໍ່? ຄືໃນສ່ວນຂອງເຈົ້ານີ້. ເຫັນຢູ່. ອັນ ອາຍຸຈັກປີແລ້ວເພິ່ນຈັ່ງຈາກເຮົາໄປຫັ້ນນະ? ຕອນເຈົ້າອາຍຸຈັກປີ? ປະມານ 12. 12 ປີ. 12 ຫຼືລະຫວ່າງ 13 ນີ້ແຫຼະ. ເພິ່ນຈາກເຮົາໄປທັງສອງຄົນເລີຍບໍ່ ຫຼືແນວໃດ ພໍ່ແມ່ຊຸມເຈົ້ານີ້? ໂດຍ. ແລ້ວຈັ່ງໄດ້ມາພົບພໍ້ກັບບ່າວແກ້ວອີກ. ໂດຍ. ກະອາພັບອີ່ຫຼີເນາະ ລູກກຳພ້າຕໍ່ລູກກຳພ້າມາເອົາກັນເນາະ. ໂດຍ. ກະຊ່າງອາພັບໂຊກຮ້າຍອີ່ຫຼີພີ່ນ້ອງເອີຍເນາະ ໂຊກຮ້າຍກັນໃນຄວາມອັນທີ່ວ່າມາພົບກັນຍັງບໍ່ພໍ ຍັງໄປໂຊກຮ້າຍທາງໄທອີກເນາະ. ໂດຍ. ຖືກເຂົາຫຼອກໄປຄົງໄປຂາຍພີ່ນ້ອງເອີຍ. ເອົ້າ ຈັກຊິວ່າຈັ່ງໃດເນາະ ກະເປັນ ຈັກຊິວ່າຈັ່ງໃດ ເວົ້າບໍ່ອອກພີ່ນ້ອງເອີຍ. ມັນເປັນຄວາມໂຊກຮ້າຍຂອງເພິ່ນພີ່ນ້ອງເອີຍເນາະ. ກະໃຫ້ກຳລັງໃຈສູ້ຕໍ່ໄປຄືເກົ່າແຫຼະເນາະ. ຜູ້ນ້ອຍກໍຢາກນອນຕາກແດດຕາກລົມ. ໂອ້ຍ ພີ່ນ້ອງເອີຍ ເປັນໄຂ້ບໍ່ ຫຼືແນວໃດອີກນະ? ຫຶ? ເຊົາແລ້ວ ແຕ່ວ່າ ເຊົາແລ້ວເນາະ ແອວເນາະ. ໂດຍ. ແອວເປັນເລື່ອງປົກກະຕິ. ຢາກກິນນົມບໍ່? ໂດຍ. ເສື້ອຜ້ານີ້ເວລານະເຮົາກໍຊັກນຳແດ່ເດີ. ໂດຍ. ອັນນີ້ເພິ່ນເອົາໃຫ້ບໍ່ນີ້? ໂດຍ. ໂດຍ ໂດຍ ໂດຍ. ເອົ້າ ກໍຕ້ອງ ເອົ້າ ບັດນີ້ກໍຊິໃຫ້ຂອບຄຸນ ຂອບຄຸນ ຂອບບຸນຂອບຄຸນທັງສອງຫັ້ນແຫຼະ ຂອບບຸນຂອບຄຸນທັງແມ່ແກ້ວເພິ່ນເດີ ເພິ່ນສະເໜີມາຊິເຮັດນ້ຳບາດານໃຫ້. ເອົ້າ ຂອບຄຸນເດີແມ່ແກ້ວທີ່ຊິເຮັດນ້ຳບາດານໃຫ້. ໂດຍ. ຂໍໃຫ້ຢູ່ດີມີແຮງ. ໂດຍ. ຢ່າເຈັບຢ່າປ່ວຍ. ໂດຍ. ຂໍໃຫ້ ໃຫ້ລວຍໆຕໍ່ໄປ ຂໍໃຫ້ລວຍໆຮັ່ງໆ. ຫາຫຍັງກໍໃຫ້ໄດ້ ຢ່າເຈັບຢ່າໄຂ້. ໃຫ້ສຸຂະພາບແຂງແຮງເດີ ແຂງແຮງ ສາທຸ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ທາງຊຸມເພິ່ນກະບໍ່ມີຫຍັງຊິຕອບບຸນແທນຄຸນ ພີ່ນ້ອງເອີຍເນາະ ກະມີແຕ່ຄຳອວຍໄຊໃຫ້ພອນເນາະ ກະຕ້ອງ ເພາະວ່າເພິ່ນ ທັງບ່າວແກ້ວ ທັງອັນນີ້ກະເປັນຄົນທຸກຄົນຍາກ ພີ່ນ້ອງເອີຍເນາະ ຖ້າຈະໃຫ້ຕອບແທນກະຄືຊິບໍ່ມີຫຍັງ ແຕ່ມີແຕ່ເອົາຄວາມດີເຂົ້າໄວ້ ພີ່ນ້ອງເອີຍ ໃຫ້ຊຸມເພິ່ນເຮັດດີຕໍ່ໄປຫັ້ນແຫຼະ ສິ່ງທີ່ດີຂອງຊຸມເພິ່ນເນາະ ຜູ້ໃຫຍ່ເພິ່ນກໍບໍ່ໄດ້ຕ້ອງການຫຍັງຈາກຊຸມເພິ່ນເນາະ ກໍຂໍໃຫ້ແຕ່ຊຸມເພິ່ນເປັນຄົນດີ ພີ່ນ້ອງເອີຍເນາະ ທາງວາລາກໍດີໃຈນຳ ຖ້າເກີດວ່າຊຸມເພິ່ນເປັນຄົນດີເນາະ ກະເຫັນຊຸມເພິ່ນຢູ່ດີມີແຮງ ມີຢູ່ມີກິນເລັກໆນ້ອຍໆ ກະດີໃຈນຳເນາະ ພີ່ນ້ອງເອີຍເນາະ ຊຸມເພິ່ນກໍສູ້ຊີວິດອີ່ຫຼີ ພີ່ນ້ອງເອີຍ ໂຊກຮ້າຍ ຢູ່ທາງໄທພີ້ແຫຼະ ກະຖືກເຂົາຕົວະເຂົາຕົ້ມອີ່ຫຍັງພຸ້ນແຫຼະ ໄປລົງ ໄປຄົງໄປຂາຍ ພີ່ນ້ອງ ຄືຈັ່ງວ່າແຫຼະເນາະ ໂຊກວາສະໜາຂອງເຮົາເນາະ ພີ່ນ້ອງ ສ່ວນສັງກະສີອີ່ຫຍັງນີ້ເພິ່ນຊິເອົາໄປກ່ອນ ພີ່ນ້ອງ ເອົາໄປລົງພຸ້ນເລີຍເນາະ ກະຢ້ານຈະຂົນກັນອີກສອງລອບນະ ພີ່ນ້ອງເອີຍ ລອບສຸດທ້າຍນະ ກະຢ້ານຈະເປັນອັນນ່າເພິ່ນ ພີ່ນ້ອງເອີຍ ເຂົ້າຂອງເນາະ ນີ້ເນາະ ພີ່ນ້ອງເນາະ ແລ້ວເກີດວ່າອັນນັ້ນແລ້ວກະຊິພາຊຸມເພິ່ນເຮັດແຫຼະເຮັດ ພີ່ນ້ອງເອີຍ ຈະໃຫ້ຊຸມເພິ່ນນັ້ນແຫຼະພາກັນເຮັດເນາະ ກະເຮັດນຳເພິ່ນນຳແດ່ ພີ່ນ້ອງເອີຍເນາະ ເພິ່ນກະຈະໄດ້ເດີນທາງອອກໄປ ພີ່ນ້ອງເອີຍ ວາລາກະຈະໄດ້ໄປເບິ່ງຢູ່ຂ້າງນອກພຸ້ນແຫຼະ ໄປຖ້າເພິ່ນຢູ່ຂ້າງນອກ ພີ່ນ້ອງເອີຍເນາະ ຕອນທີ່ເພິ່ນອອກໄປຂ້າງນອກຫັ້ນແຫຼະເນາະ ສ່ວນໄດ້ກັບມາດົນເຕີບແລ້ວບໍ່ມານີ້? ມາຈັກພັກໜຶ່ງແລ້ວ. ຈັກພັກໜຶ່ງແລ້ວເນາະ. ໂດຍ. ໄດ້ກິນເຂົ້າກິນນ້ຳທ່ຽງກັນແລ້ວບໍ່ນີ້? ກິນເຂົ້າທ່ຽງກັນແລ້ວບໍ່ຊຸມເຈົ້າ? ກິນແລ້ວ. ກິນແລ້ວ. ໂດຍ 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 ໂດຍ. ມີຕົງມີຕຽງເນາະ ໃນສ່ວນຂອງຕຽງກະງາມຢູ່ ພີ່ນ້ອງເອີຍ ຂອງບ່າວແສນຊື້ມາໃຫ້ເພິ່ນເນາະ. ເອົາໄວ້ນີ້ລະລູກ ດຽວມັນຕົກ. ນີ້ ອັນນີ້ກໍຊິອອກໄປ ຊິອອກໄປຈັກຄົນນີ້? ອອກໄປນຳກັນຫັ້ນແຫຼະເນາະ. ໂດຍ. ແຕ່ເມຍທີ່ຢູ່ພີ້ເນາະ. ຫຼືວ່າຊິອອກພາກັນ. ໂອເຄ ພີ່ນ້ອງເອີຍ ເພິ່ນກໍຊິໄດ້ເດີນທາງອອກໄປແລ້ວເນາະ. ທາງວາລາກໍຊິໄປຕ້ອນຮັບເພິ່ນຢູ່ທາງເຮືອນອາເບີຍພີ້ແຫຼະ ພີ່ນ້ອງເນາະ. ຕອນເພິ່ນເອົາໄມ້ລົງ ເອົາຫຍັງລົງເນາະ ພີ່ນ້ອງເນາະ. ເອົາ ໂອເຄ ໄປພໍ້ກັນຢູ່ທາງເຮືອນອາເບີຍເນາະ. ຊິໄປດຽວນີ້ເລີຍບໍ່? ເອົາ ອອກໄປ ຊິໄປຖ້າຢູ່ນອກເດີ. ເອົາ ພີ່ນ້ອງເອີຍ ວາລາກໍຊິອອກໄປຖ້າເພິ່ນຢູ່ນອກ. ໂອເຄເນາະ. ເອົາ ໂອເຄ ພໍ້ກັນຢູ່ນອກພຸ້ນແຫຼະ ພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມກັນໄປ. ໃນທີ່ສຸດເພິ່ນກໍເດີນທາງມາຮອດເນາະ ພີ່ນ້ອງເນາະ. ທັງໄມ້ບ່າວແກ້ວ ມາກັນທັງຄອບຄົວເລີຍ ພີ່ນ້ອງເອີຍ. ໂດຍ ໂອ້ ມາແລ້ວ ມາທັງຕຽງທັງສັງກະສີ ພີ່ນ້ອງເອີຍ. ໂອ້ ເພິ່ນຕັດໄມ້ເນາະ ພີ່ນ້ອງເອີຍ. ໂອ້ ໄມ້ຄັກເດ້ ໄມ້ ໄມ້ຊື່ ແມ່ນ ຊື່ລຽບເລີຍ. ໃຫ້ເພິ່ນເອົາລົງໃນໂນ້ນນີ້ແຫຼະ ພີ່ນ້ອງເອີຍ. ອໍ ພີ່ນ້ອງເອີຍ. ໂອ້ ຖືວ່າພົບມາພ້ອມບາດນີ້ເນາະ. ເອົາ ສະບາຍດີ ສະບາຍດີ ເບິດສູ່ຜູ້ສູ່ຄົນ. ອໍ ທັງຄົນນ້ອຍທັງຄົນໃຫຍ່ ພີ່ນ້ອງເອີຍ ບາດນີ້ ຂົນມາເຕັມທີ່ເລີຍ ບາດນີ້ເນາະ. ອົບພະຍົບມາທາງໄມ້ ອອກມາແຕ່ຈັກໂມງອ້າຍ? ດຽວ ດຽວ ດຽວລູກ ອອກມາດົນແລ້ວບໍ່? ເອີ ກໍດົນເຕີບແລ້ວ. ໂອ້ ເພື່ອຖ້າອັນນັ້ນ ດຽວຖ້າເພິ່ນເອົາລົງ ພີ່ນ້ອງເອີຍ. ຫົນທາງ. ຫຼັງຈາກທີ່ມາຮອດເນາະ ທາງຊຸມເພິ່ນກໍພາກັນເອົາລົງເລີຍ ພີ່ນ້ອງເອີຍເນາະ. ນີ້ ໄມ້ເພິ່ນກໍຫຼາຍ ພີ່ນ້ອງເອີຍ. ດຽວໃຫ້ບ່າວແກ້ວເພິ່ນເອົາສັງກະສີເຂົ້າໄປໄວ້ໃນກ່ອນ ຢ້ານມັນເສຍເນາະ. ອັນນ່າ ໄອ້ແກ້ວ ອັນນີ້ສັງກະສີນີ້ເຂົ້າໄປໄວ້ໃນແໝ. ເອີ ໄມ້ນີ້ປະໄວ້ນີ້. ເອີ ເອົາແຕ່ສັງກະສີຫາ ເອົາສັງກະສີກັບຕຽງເດີ ເອົາໄວ້ຝາກນຳອາເບີຍກ່ອນ. ບໍ່ໃຫ້ເຂົາເອົາກໍໃຫ້ເຂົາເອົາເສຍ. ເອີ ຕັດເອົາໃໝ່ອີກ ຕັດເອົາໃໝ່ອີກ. ເອີ ບໍ່ໃຫ້ເຂົາຢືມໄປກ່ອນ. ເອີ ບອກວ່າໄມ້ຂອງໄອ້ແກ້ວຫ້າມເອົາ. ເອົາໄປ ໄປຂີ້ຄ້ານຕັດອີກ. ໄມ້ງາມເນາະ ບໍ່ຫຼ້າເນາະ. ເອີ ຊື້ໄດ້ ເພິ່ນໄປຫາເບິດມື້ເພິ່ນວ່າ ເພື່ອຊິໄດ້ ໄປແຕ່ເຊົ້າເນາະ ເພື່ອຊິໄດ້ ມາແຕ່ໃຊ້ ໄມ້ອັນໂຮງເລື່ອຍເລີຍນະ. ເອີ ຄັກເນາະ ສີ່ເສົາ ໄມ້ກະຕ໊ອບ ໄມ້ກະຕ໊ອບແມ່ນແຫຼະນີ້. ໄມ້ຖຽງໄຮ່ຖຽງນາເຮົາກໍຫາເອົາໄປເຮັດໃຫ້ງາມ. ເອີ ກໍລະອຽດ. ແລ້ວບາດນີ້ໄປເອົາໄມ້ອັນນັ້ນມາສັບພາກເດີ ໄມ້ໄຜ່ບ້ານເດີ ໄມ້ໄຜ່ບ້ານ ໃຜມີກໍໄປຂໍນຳເຂົາມາແຕ່ຢູ່ບ້ານຫັ້ນແຫຼະ ລືມບອກວ່າເອົາໄມ້ໄຜ່ບ້ານມານຳແດ່ ມາສັບພາກໃສ່ເດີ. ເອີ ສັບພາກໄກ່ ກໍພໍດີຕອນຊຸມເຈົ້າຂົນເຂົ້າຂອງມາແຫຼະ ເອົາມາຈັກສີ່ຫ້າລຳນະ ມາເຮັດພາກເນາະ ສັບພາກປູກ່ອນ ມັນຈັ່ງລະອຽດເນາະ ຢູ່ຊົ່ວຄາວໄປກ່ອນ. ເອົ້າ ພີ່ນ້ອງເອີຍ ກະມັນຊິບໍ່ມີແປ້ນປູເດ້ ຫຼືວ່າຊຸມເຈົ້າມີບໍ່? ບໍ່ມີ. ເອີ ນັ້ນບໍ່ມີນັ້ນແຫຼະ ເຮົາຈະເອົາໄມ້ ເອົາພາກມາກ່ອນ ໄມ້ໄຜ່ບ້ານເຂົາແຖວນັ້ນນະ. ຂໍຊື້ກໍຊື້ນຳເພິ່ນເດີ ດຽວຊິເອົາເງິນໃຫ້. ບໍ່ມີລົດເດ້. ວ່າມື້ອື່ນນີ້ເຂົາຊິບໍ່ໄດ້ມາ ຂ້ອຍຄາວຽກ. ເອີ ມື້ຮືພຸ້ນກໍໄດ້ ຈັ່ງຂົນເຂົ້າມາ ເພາະວ່າມື້ອື່ນມັນທັນໄດ້ແລ້ວດອກ. ແຕ່ລົດນີ້ຈັກຊິໄດ້ຈັກບໍ່ລະ. ເອີ ເພາະວ່າ ລົດເຂົາຊິອອກໄປໜ້າເດ້ ເຂົາຊິໄປຢູ່ໜ້າ ເຂົາຂົນຂອງອອກໜ້າມື້ອື່ນ. ໂອ້ ກໍຫາລົດຄົນອື່ນຈັດ. ບໍ່ມີນັ້ນແຫຼະ ຄັນຖ້າບໍ່ມີນະ ໝົດລົດອັນນີ້ກໍບໍ່ມີ ມັນຢືມແລ້ວ. ເອີ ເຈົ້າຂົນອອກໜ້າກະ ອັນນັ້ນ ຫຼືວ່າຊິຂົນແນວນີ້ເລີຍບໍ່? ເອົາມາເຮັດເລີຍ. ມີຫຍັງໃນຂາດ ມີແຕ່ເຄື່ອງບໍ່ບາດ? ເອີ ມີແຕ່ເຄື່ອງ. ເອີ ກໍຊັ້ນກໍເອົາໄຟໂຄມ ຫຼືວ່າຈັ່ງໃດກໍ ເພາະວ່າ ຫຼືວ່າຈະຂົນມາຕອນເຊົ້າກໍໄດ້ ຈັ່ງອອກນາກໍໄດ້ນະອ້າຍເດີ. ເອີ ແລ້ວກໍຕັດໄມ້ມານຳມື້ອື່ນນະເນາະ ເອົາມາແຕ່ເຊົ້າເດີ. ແຕ່ໄມ້ໄຜ່ບ້ານນະ ກໍໃຜມີ ບໍ່ມີແລ້ວເດ້ ໄຜ່ບ້ານ. ແຖວບ້ານກໍຂໍຊື້ນຳເຂົາກໍໄດ້ ດຽວຊິເອົາເງິນໃຫ້ເດີ. ເຈົ້າກໍມີ ຕອນນີ້ຂ້ອຍຊິມອບເງິນໃຫ້ເຈົ້າຢູ່ຈັກ 100,000 ມາຫັ້ນຂ້ອຍກໍມອບໃຫ້ແຫຼະ 200,000 ເຈົ້າກໍໄປຊື້ໄມ້ເດີ ໄມ້ໄຜ່ບ້ານ ລຳບໍ່ເກີນ 10,000 ດອກ 100,000 ຂ້ອຍໃຫ້ເຈົ້າ ເຈົ້າວ່າເຕັມຮອດລົດ ຜູ້ບໍ່ຈັກໄມ້ໄຜ່ບ້ານຊື່ໆ ແມ່ນບໍ່ແຫຼະ? ໂດຍ. ຂ້ອຍໃຫ້ເຈົ້າມາຊື້ມາໂລດ ມາສັບພາກໃສ່ນີ້ເດີ. ໂດຍ. ເອົ້າ ພີ່ນ້ອງເອີຍ ກະເງິນນີ້ກໍບໍ່ແມ່ນເງິນໃຜເດີ. ໂດຍ. ດຽວເຮົາຊິມອບໃຫ້ເຈົ້າ FC ເພິ່ນ ແມ່ນ FC ເພິ່ນເບິ່ງເຈົ້າ ແລະເພິ່ນສົງສານເຈົ້າ ເພິ່ນກໍຝາກມາໃຫ້ເດີ. ໂດຍ. ຝາກມາໃຫ້ຢູ່ 100,000 ກີບ ແຕ່ວ່າເຂົາກໍບໍ່ຮູ້ຊື່ເພິ່ນ ເພິ່ນກໍບໍ່ໄດ້ບອກຊື່ສຽງລຽງນາມດອກ ຄົນລາວເຮົານີ້ແຫຼະເນາະ. ແຕ່ວ່າທາງນັ້ນກໍໃຫ້ເມຍເຈົ້າໄປແລ້ວ 100,000 ເອີຍ 200,000 ເດີ. ເອີ ພີ່ນ້ອງເອີຍ ອັນນີ້ກໍເປັນເງິນເພິ່ນນັ້ນແຫຼະ. ເອົາ ເອົາເດີ ໃຫ້ອາຍຸຂວັນຍືນເດີ ຄົນທີ່ຝາກເງິນມາໃຫ້ເດີ 100,000. ໂດຍ. ໃຫ້ລ່ຳໃຫ້ລວຍ ໃຫ້ຫາຫຍັງໃຫ້ໄດ້. ໂດຍ. ເອົາ ນົບນຳ ນົບນຳ. ໃຫ້ຮັ່ງໃຫ້ມີເດີ ສາທຸ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກໍຄືເອົາໄປອັນຊື້ໄມ້ນະເດີ. ໂດຍ. ຈ້າງເພິ່ນມານຳໃສ່ນ້ຳມູກນ້ຳມັນໃຫ້ເພິ່ນເດີ. ໂດຍ. ເອົ້າ ພີ່ນ້ອງເອີຍ ບໍ່ລະກະໄດ້ມອບເງິນໃນສ່ວນຜູ້ໃຫຍ່ເພິ່ນຝາກມາ ຈັກອັນບໍ່ຮູ້ຊື່ ເພິ່ນກໍບໍ່ບອກຊື່ບອກສຽງເດີ. ໂດຍ. ເອົ້າ ພີ່ນ້ອງເອີຍ ກໍຖືວ່າເຮົາໄດ້ມອບໃຫ້ເສັດສິ້ນເນາະ ທັງສອງສາມເຈົ້າແຫຼະ ພີ່ນ້ອງເອີຍ ສອງເຈົ້າເນາະ. ກໍຍັງອັນອີກສ່ວນໜຶ່ງເດີ 1,000 ບາດເດີ. ໂດຍ. ເຮົາຊິມອບໃຫ້ຈາກພະມະຫາສະເຊີງເຊົາເດີ. ໂດຍ. ເພິ່ນກໍອັນຈິດໃຈເມດຕາ ເພິ່ນກໍເຄີຍຊ່ວຍເຫຼືອບໍ່ຫຼ້າມາຕະຫຼອດເນາະ. ໂດຍ. ພະມະຫາສະເຊີງເຊົາເພິ່ນກໍໃຫ້ອີກ 1,000 ເດີ. ໂດຍ. ກະເຈົ້າກະ 1,000 ກໍເອົາໄວ້ຊື້ເຂົ້າຊື້ນ້ຳເດີ ໂຕນັ້ນເດີ ຫຼືແນວໃດ? ໂດຍ. ເອົ້າ ພີ່ນ້ອງເອີຍ ເອີ ໂອເຄ ໂອເຄ ພີ່ນ້ອງເອີຍ ມັນແດດແຮງອີ່ຫຼີ. ເອົ້າ ພີ່ນ້ອງ ກໍຊິໃຫ້ເພິ່ນແບກສັງກະສີໄປ ເອົາແບກສັງກະສີເຂົ້າໄປເກັບໄວ້ກ່ອນ. ໄປສັງກະສີເອົາໄວ້ບໍ່ໄດ້ເດ້. ເອີ ແບກໄປ ແບກໄປ. ມີຄົນຢືມກ່ອນ ມື້ແລງເຮັດໄດ້ບໍ່ໄດ້. ເອີ ມີຄົນຢືມໄປແລ້ວ ເຈົ້າກໍແລ້ວແຫຼະ. ກໍວ່າ 18 18. ແຕ່ຜົມກໍບໍ່ໄດ້ຮັບຈາກອັນທີ່ ເອີ ນີ້ພີ່ນ້ອງເອີຍ ເອີ ໜັກບໍ່? ໜັກຢູ່. 18 ແຜ່ນ. 8 ແຜ່ນ 18 18. ເຮັດໃຫຍ່ເຕີບບໍ່ທາງນີ້? ໂດຍ. ສະແດງວ່າຖ້າກະຕ໊ອບນ້ອງອຳເບີຍບໍ່ໄດ້ເຂົ້າ 18 ນີ້ພີ່ນ້ອງ. ນີ້ລະພີ່ນ້ອງເອີຍ ເອົາໄປຝາກໄວ້ທາງເຮືອນອາເບີຍກ່ອນເນາະ. ໄວ້ກ່ອນເນາະ. ເອີ ໄວ້ເຮົາລົງມືກໍຈັ່ງເອົາອອກມາ ເຮັດໂຄງໝົດແລ້ວຈັ່ງເອົາອອກມາເນາະ. ໂດຍ ໂດຍ ພີ່ນ້ອງເອີຍ ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ກໍທາງອ້າຍແກ້ວກໍເດີນທາງມາຮອດເປັນທີ່ຮຽບຮ້ອຍເນາະ. ເຮົາກໍຊິໄດ້ອັນນ່າ ນີ້ປ້າຍທີ່ນີ້ກໍໄດ້ອ້າຍ ນີ້ບໍ່ມາຊອກຫຼີກ ມັນຈັ່ງບໍ່ຕ່ຳພີ້. ຈົບຄລິບກ່ອນພີ່ນ້ອງເອີຍ. ກໍຊິໄດ້ພົບພໍ້ກັນໃໝ່ອີກ ຄລິບໜ້າພີ່ນ້ອງເອີຍເນາະ. ເອົາ ໂອເຄເນາະ ກໍໃຫ້ອ້າຍແກ້ວເພິ່ນເອົາລົງໄວ້ສັງກະສີກ່ອນ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ພໍ້ກັນໃໝ່ອີກຄລິບໜ້າເນາະ. ບາຍບາຍ.